ບາຍດີພີ່ນ້ອງ ທັກທາຍສະບາຍດີ FC ທຸກຄົນ. ມື້ນີ້ເປັນຂ່າວບໍ່ດີປານໃດພີ່ນ້ອງ ແບ້ອ້າຍດອນຫາກະເອົາມາອັດຕາຍຄໍລໍ ເຖິງມາຄົບມື້ວານນີ້ເນາະ ຄືເຫັນໃນຄລິບເພິ່ນຫັ້ນແຫຼະພີ່ນ້ອງ. ສັກຢາກໍບໍ່ຢູ່ ສັກຢາກໍບໍ່ຢູ່ ນ້ຳຕາໄຫຼຢູ່ ຫັ້ນແຫຼະ ຈັ່ງວ່າ ແຕ່ອີ່ຕົນພີ່ນ້ອງເອີຍ ແບ້ຫາກະລ້ຽງ ຜູ້ເບິ່ງຕິ ຄົບໃນຊ່ວງກົ້ນເນາະ ໝຸ່ນເບິດຢູ່ລຸ່ມຫາກະໄດ້ພີ່ນ້ອງ. ໂຕບັກໃຫຍ່ໜຶ່ງພີ່ນ້ອງ ອັນນີ້ອ້າຍດອນເພິ່ນຊິເອົາໄປຝັງເນາະ ເພາະວ່າເພິ່ນສັກຢາມັນນະເດ້ ກໍຊິບໍ່ໄດ້ຄົວເນາະ. ຖືກມາຄົບທຳອິດກະຕັດສິນໃຈແບບວ່າຢາກປົວມັນຫັ້ນນະພີ່ນ້ອງ ຄິດວ່າມັນຊິເຊົາ ກໍໄດ້ສີດຢາສີດບາດເນາະ. ເຮົາຫາກະໄດ້ແບ້ມາ ຈັກວ່າແຕ່ເຫັນໝາກັດຍາມໃດມັນບໍ່ລອດ ແບ້ຈັກໄປໄດ້ ເນາະ. ເຫັນເຂົາກັດຍາມໃດ ຄືຈະວ່າບໍ່ມີແຜບໍ່ມີອີ່ຫຍັງເດ້ ຍັງບໍ່ຕາຍ ຕາຍເນາະ ກັບອັນນັ້ນ ງູຄົບອີ່ຫຍັງຄືກັນ ແນວຕອດເລັກໆນ້ອຍໆເນາະ ຄືແບ້ຢູ່ບ້ານຫັ້ນເນາະ ກະຕາຍໂລດພີ່ນ້ອງ. ອັນນີ້ເຮົາກະມາລ້ຽງພີ່ນ້ອງເອີຍ ກິນ ກະບໍ່ຢາກ ອັນນີ້ຫັ້ນນະ ຢາກປົວເນາະ ຢາກປົວມັນ ແຖມເປັນແມ່ລູກອ່ອນພ້ອມ ຄິດວ່າມັນຊິຍັງ ຫາກະປົວບາດນີ້ ມື້ນີ້ຕາຍເດ້ ກະຈຳເປັນໄດ້ຝັງພີ່ນ້ອງ. ໂອ້ຍ ແຕ່ອີ່ຕົນຫາກະລ້ຽງ ຫາກະໄດ້ອາທິດໜຶ່ງ ແມ່ລູກອ່ອນ ແບ້ແມ່ລູກອ່ອນເນາະ ເລີຍລູກມັນ ອັນນີ້ ໄຄແນ່ ແຕ່ວ່າມີໝູ່ມີຝູງພີ່ນ້ອງ ແບບວ່າໄດ້ລູກນ້ອຍສອງໂຕເນາະ. ບໍ່ກ້າອອກຈາກຝູງເລີຍພວກ ປົກກະຕິເພິ່ນຊິກະແຈກກະຈາຍກັນໄປກິນເນາະ. ໝາເຂົາມາຄົບພີ່ນ້ອງເອີຍ ຈັກແມ່ນໝາຜູ້ໃດ ໂຕບັກໃຫຍ່ໆໜຶ່ງ ອ້າຍດອນວ່າ ຜູ້ມັນຂຶ້ນໄປໃນບ້ານເນາະ ມັນໄປໄກດາຍ ມັນກໍເລີຍຖືກໝາຄົບ. ໝາແຖວນີ້ມັນຫາຍໄດ້ ເຂົາວ່າ ແຕ່ອີ່ຕົນ ບໍ່ທັນອອກນົມສ່ຳນະ ຫາລູກຫາກະໄດ້ ໄດ້ແລ້ວບໍ່ພໍ 3 ເດືອນ 4 ເດືອນລູກຫາ ແມ່ພໍມາຕາຍຊ້ຳ ຈາກ 10 ໂຕເຫຼືອເກົ້າບັດນີ້ ຫາກະລ້ຽງ ຕາຍແລ້ວ. ໂອ້ ຈະແນວໃດ? ເປັນປະສົບການ ເປັນບົດຮຽນ. ແບບແມ່ລູກອອກແມ່ລູກອ່ອນໂຕໃດມັນບໍ່ຫັນບໍ່ຫຍັງ ແບບບໍ່ໃຫ້ປ່ອຍໄປໄກນະ. ແມ່ນ ໄວ້ແຕ່ກັບແຖວນີ້ ມັນກິນແຖວນີ້ ແລ້ວກະ ຄັນມັນຖືກໝາຄົບ ຫຼືວ່າອີ່ຫຍັງຕອດ ກະມັນກະບໍ່ຍັງໂລດຫັ້ນນະເນາະ. ແມ່ນ ບໍ່ຍັງ. ຄຳວ່າອັນນີ້ກໍບໍ່ຕ້ອງໄປສັກຢາສັກຫຍັງ ມັນຄາມັນ. ແມ່ນ. ຖ້າມັນຕາຍເລີຍ ຄືວ່າຄົວເອົາເນາະ ພີ່ນ້ອງເນາະ. ຄົວໄດ້. ອັນນີ້ເຮົາສັກຫວານສັກຢາແລ້ວ ແບບວ່າເຮົາຄົວເຮົາກໍໄດ້ທຶນມາແດ່ເນາະ. ຄັນຊິເວົ້າແບບຕົງໆກໍໄດ້ພີ່ນ້ອງ ແບບວ່າເຮົາກໍໄດ້ທຶນມາແດ່ ໄດ້ກໍເປັນລ້ານພຸ້ນໄດ໋ເຮີ້ຍເນາະ. ແຕ່ກັນນີ້ແຫຼະ ອີ່ຕົນມັນແຫຼະພີ່ນ້ອງ ມັນ ອັນນີ້ກໍ ກໍຊິວ່າເຫັນມັນເປັນແມ່ລູກອ່ອນ ກໍເລີຍຢາກປົວ ຢາກ ອັນນີ້ ລ້າງບາດລ້າງແຜ ແລ້ວກໍອ້າຍດອນກໍແລ່ນໄປເອົາຢາມາສັກໃຫ້ວານນີ້ ຢາງົວເພິ່ນຫັ້ນແຫຼະ ຄິດວ່າມັນຊິຍັງຄືງົວຫັ້ນແຫຼະ ງົວຖືກອັນຖືກນີ້ພັນເຈັບເປັນເນາະ ມັນກໍຍັງເຊົາຫັ້ນນະ. ມັນບາດແຜຊື່ໆ ມັນໄຄອີ່ຫຼໍ ຕົວໝາອັນຕົວແນວກັດນີ້ຕິ ມັນແບບ ຄື ວ່າຢ້ານມັນມີພິດເນາະ ມີພິດໃນແຂ້ວໃນຫຍັງ. ແຕ່ເຮົາຖືກໝາກັດກໍຍັງປວດ ປວດຄືຂາຊິອອກແຕ່ກັນ. ບໍ່ ເຂົາສັກບັກສອກບັກຊິຫຍັງປ້ອງກັນອີກ ໝາກັດ. ເໝືອນວ່າຊິສັກຢາກັນບອກກັນເຊື້ອອີກ. ໂຕບັກໃຫຍ່ພີ່ນ້ອງ ປະມານຈັກໂລນີ້ເຮີ້ຍ? ໂອ້ 20 ປາຍໂລ 20 ປາຍໂລພຸ້ນແຫຼະພີ່ນ້ອງ. 30 ພຸ້ນແຫຼະ. ແມ່ໃຫຍ່ກວ່າໝູ່ຊ້ຳບໍ່ຈັກນີ້ຮະ. ບໍ່ ໂຕນັ້ນແມ່ໃຫຍ່. ບໍ່ໄດ້ ໂຕນີ້ມັນໂຕໃຫຍ່ກວ່າໂຕນັ້ນອີກບໍ່ຈັກເຂົາວ່າ. ໂອ້ຍ ມັນປຸກ ມັນຕາຍ ມັນກໍ ໂອ້ ມັນກໍໄດ້ໂຕອັນນີ້ເນາະ ຫາກະຕາຍໄດ໋ນີ້ເນາະ ຕາຍບາງແຈ້ງ ບາງຊິແຈ້ງນີ້ແຫຼະພີ່ນ້ອງ ເຂົາວ່າ. ໂອ້ ເຂົາຊິເອົາແມ່ ນົກ ໂຕມັນຍັງອ່ອນໆ ຍັງອັນນີ້ຢູ່. ເພິ່ນບໍ່ຝັງນະ ຂ້ອຍຊິໃຫ້ເພິ່ນເຜົາພີ່ນ້ອງ ຂຸດຝັງ ຢ້ານໝາມັນມາຂວດ ເຜົາມັນເລີຍນະ. ບາງທີໂຕມັນຍັງບໍ່ທັນໄດ້ແຂງພໍປານໃດ. ໂອ້ຍ ເຈີຊ້ຳພີ່ນ້ອງເອີຍ. ໂອ້ ມັນແດດເຂົາມັນຈັ່ງໄໝ້. ງົວຍັງເຄີຍເຜົາມານະ ເຜົາແບ້ບັດນີ້ເອີຍເຈົ້າ. ຕອນນັ້ນເຈົ້າເຜົາງົວ ແລ້ວງົວເຈົ້າ ແນວນີ້ນະລ້ຽງສັດ. ຕ້ອງເຈີ ຕ້ອງເພາະລ້ຽງສັດ ກະເພາະໄວ້ໂພດ ເທື່ອກະເອົາມາລ້ຽງກະເຈີໄດ໋ ແບ້ກະໄດ້. ເອົາໂລດລ້ຽງ ຄືຈະວ່າອອກແມ່ແຜ່ລູກເປັນຝູງເປັນຝູງ ຢ່າລະເຈົ້ານະ ກະມາລ້ຽງໄດ້ທິດດຽວ ຕາຍ. ອີ່ຕົນແຕ່ລູກມັນພີ່ນ້ອງ ມັນເຄັງນະ ອີ່ຕົນລູກມັນ. ໃຜເດ້ມາ ລົດເຂົ້າມາໄດ້ເນາະ. ບໍ່ແມ່ນບໍ່ ໄດ້ສຽງລົດແທັກເຕີລະ. ຍັງສາມແມ່ບັດນີ້ພີ່ນ້ອງ ຜູ້ໜຶ່ງ ແລ້ວກະລູກນ້ອຍ ສີ່ ເປັນເກົ້າ. ອີ່ພໍ່ທ່ານນະຮູ້ລະເນາະ. ຕາຍແລ້ວ ຕາຍແລ້ວ. ມັນກະມີສຽງຫຍັງໜ້ອຍໜຶ່ງ ມັນຕື່ນໄປແລ້ວ. ເອີ ແລ່ນມາຈຸ້ມກັນອີກແລ້ວພີ່ນ້ອງ. ມັນເຄີຍຕື່ນ ມັນເຄີຍ ຢ້ານເດ້ເນາະ. ມັນເຄີຍຢ້ານ. ປ່ອຍທຳອິດເພິ່ນກິນຄົນລະມຸມນະແຈ ຜູ້ໜຶ່ງຢູ່ປາຍນາ ຜູ້ໜຶ່ງຢູ່ພີ້. ປ່ອຍທຳອິດແບບມັນບໍ່ລະວັງໂຕນະ ມັນບໍ່ຮູ້ວ່າມີອັນຕະລາຍ. ບາດນີ້ຮູ້ວ່າມີອັນຕະລາຍແລ້ວ ມັນບໍ່ຫານໄປໃສ ເນາະ. ກິນໜ້ອຍດຽວມັນກະຕື່ນມາ. ຈະລະວັງເດີ ແນມເບິ່ງໝາໂຕນັ້ນນະ ຢ້ານມັນດົງມາ. ແບບວ່າມັນເຫັນແບ້ຢູ່ແຖວນີ້ຫັ້ນນະ. ຢ່າອາໄສໝາໂຕນີ້ໃຫ້ມັນໃຫຍ່ ໃຫ້ມັນ ໝາໂຕນີ້ໃຫຍ່ ມັນກັນໄດ້ແລ້ວໝາ ໝາໂຕເຈົ້າຂອງຫັ້ນ. ເພາະວ່າອັນນີ້ມັນຍັງເຫົ່າກັນ ເຫົ່າ ເຫົ່າມາແລ້ວ. ເພາະໝາໃຫຍ່ເນາະ. ແຕ່ວ່າມັນສູ້ບໍ່ໄດ້. ເອີ ມັນກັນບໍ່ທັນມີຮອດແຂ້ວອັນນີ້ເຮີ້ຍ. ລ້ຽງມັນດີໆ ຂຸນມັນ ພີ່ນ້ອງ. ໄປ ເມືອໄປລູກປະ. ລູກສາວກະບໍ່ທັນລະເຊົາໄຂ້ພີ່ນ້ອງເອີຍ ຍັງບໍ່ຍອມຍ່າງ. 2 ວັນແລ້ວເດ້ ບໍ່ໄດ້ກິນອີ່ຫຍັງ. ເຂົ້າບໍ່ໄດ້ກິນສອງມື້ນະ ມື້ທີສາມນີ້. ມື້ທີສາມນີ້ແຫຼະ ແມ່ປ້ອນເຂົ້າກັບໄຂ່ ຕົ້ມເຂົ້າປຽກໃຫ້ກິນ ວານນີ້ກະບໍ່ກິນ. ກິນຂະໜົມ ຂະໜົມກະບໍ່ກິນ. ຢາກອັນນັ້ນ ຢາກຊື້ຢູ່ ຫາກຊື້ມາບໍ່ກິນ. ກິນບໍ່ຂະໜົມ? ໂອ້ ເອີ ກິນໄດ້ ເຂົາເຈົ້າກິນໄດ້ ແມ່ຊື້ໃຫ້ກິນ. ໄປ ໄປຊື້ມາເດີ. ຍັງໄຂ້ຢູ່ ແຕ່ວ່າມື້ເຊົ້ານີ້ໜ້າຊິມີອາການໃໝ່ໄດ໋ ຂີ້ບາດນີ້ ສອງເທື່ອຂີ້ພຸ້ນ. ກິນເຂົ້າໄປປະມານສາມຄຳນີ້ແຫຼະພີ່ນ້ອງ ຂີ້ໄດ້ເລີຍ. ເອົາເງິນກັບແມ່ໄປຊື້ຂະໜົມເດີ. ປະ ເອີ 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 ເອົາ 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 ຂະໜົມ. ຍ່າມານະບໍ່ຈັກມື້ນີ້. ເອົ້າ ມາເດັ່ນຢູ່ນະເນາະ ເດັ່ນກະບໍ່ຍອມອອກແຕ່ແອວພີ່ນ້ອງເອີຍ. ເພິ່ນຍັງໃຫ້ອຸ້ມຢູ່ ຍັງເມື່ອຍເດ້ ຍັງເພຍ. ໄປຂຶ້ນ ບຸບາງໄປລົດ ເອົາຂຶ້ນລົດໄປພີ່ນ້ອງ. ແມ່ນ້ຳພິງຊິໄດ້ເມືອກ່ອນ. ມີແຕ່ວ່າ ແລະ ຂະໜົມບໍ່? ນົມອີ່ຫຍັງລະ? ພໍຢູ່ບໍ່ເງິນ? ພໍ ໄປ ຢ່າມັນພີ່ນ້ອງເອີຍ ມັນໄດ້ເກີດແລ້ວເນາະ ແກ້ໄຂຫຍັງບໍ່ໄດ້ ມີແຕ່ວ່າລະວັງເອົາ ບໍ່ໃຫ້ມັນເກີດອີກຫັ້ນນະ. າກິນແຖວນອກ ພີ່ນ້ອງ ພີ່ນ້ອງ. ດີແດ່ແບ້ມັນກໍໄປເດີ ແຕ່ວ່າມັນບໍ່ຮູ້ວ່າ ເຮົາກໍບໍ່ຮູ້ນະ ເຫັນແບ້ຄົນອື່ນເຂົາປ່ອຍຢູ່ເນາະ ພີ່ນ້ອງ ແຕ່ວ່າເຄີຍມາກິນແຖວນາແຖວໄຮ່ ກໍຄິດວ່າມັນຊິບໍ່ເປັນຫຍັງແຫຼະ ກໍເລີຍປ່ອຍ ບໍ່ຄິດວ່າມັນຊິມີໝາຮ້າຍເນາະ. ນີ້ມັນມາກິນຢູ່ແຖວພີ້ ໄດ້ເຈີໝາ ອາດຈະເປັນໝາຊາວບ້ານນີ້ແຫຼະ ເຂົາລ້ຽງໄວ້ຫາຂອງປ່ານີ້ມັ້ງ. ມາກິນແຖວພີ້ເນາະ ພີ່ນ້ອງ ເຫັນເດີ ຢູ່ແບ້ຄົນອື່ນຫັ້ນມາກິນແຖວນີ້ເນາະ ກໍເລີຍບໍ່ໄດ້ລະວັງຫັ້ນນະ. ແບ້ເຮົາພໍຂຶ້ນມາມື້ດຽວກໍເຈີຊ້ຳ ເຈີໝາຊ້ຳ ພີ່ນ້ອງເອີຍ ກົບເລີຍ ຕາຍເລີຍ ກໍຊິເຈີເນາະ. ເວລາເຮົາຂີ່ລົດຈັ່ງຊີ້ ຕັ້ງແຕ່ທ່ຽວມານີ້ບໍ່ເຫັນໄດ້ໝາໂຕໃຫຍ່ໆ ຈັກແມ່ນມັນມາແຕ່ໃສ ຖືກມື້ມັນຫັ້ນແຫຼະເນາະ. ວ່າເຫັນໝາຢືນໝາຍ່າງແຖວນີ້ ໂຕແບບວ່າເປັນຕາຢ້ານແດ່ບໍ່ມີດອກ. ຄຶ້ມຝົນຢູ່ເນາະພີ່ນ້ອງ. ເຊົ້ານີ້ແມ່ນ້ອງຄິງກໍບໍ່ໄດ້ໄປຕະຫຼາດ. ຫຼິ້ນຫຍັງ? ເອີ ຫຼິ້ນໄວແຫຼະ ແຈ້ງກວ່າຫຼິ້ນທຳມະດາ ເນາະ. ຕັດພາບມາຍາມເພນ ນີ້ຍາມຮອດເພນເລີຍ. ຕອນນີ້ເຮົາກຳລັງເຮັດກິນເນາະ. ເອົາສຸກແລ້ວໄດ້ປາມາແຕ່ຕະຫຼາດມື້ເຊົ້ານີ້ພີ່ນ້ອງ. ໄປງົມເອົາບໍ່? ງົມຢູ່ຕະຫຼາດ. ໄປຕຶກແຫຢູ່ຕະຫຼາດ. ຊອຍເບິດ ຊອຍເບິດໂຕໃດເນາະ. ເອີ ມັນຫາກແດງ ກູກວກມັນແດງ ມັນກໍລວກອີກ. ເອີ ໂຕນີ້ເອົາໃສ່ລວກ ອາຊາມັນຍັງແດງ ນ້ຳມັນບໍ່ຮອດເດ້. ໄດ້ປາອັນນັ້ນພີ່ນ້ອງ ປາອີ່ຫຍັງກໍ ປາເຄິງ ປາເຄິງ ໂຕບັກໃຫຍ່ໜຶ່ງພີ່ນ້ອງ. ກໍວ່າປະມານ 5 ໂລ. ໂຕໜຶ່ງຕັ້ງວ່າ 700,000 ປາ ແພງເນາະ. ໂພດໂພ. ຮອດໂລດນ້ຳ ຊິມາເຮັດສູ່ແຂກກິນພີ່ນ້ອງ. ກ້ອຍ ເຮັດວຽກຢູ່ນະ. ມື້ນີ້ດຸດທາງເນາະພີ່ນ້ອງ. ນ້ອງສຸກຈ້າງເຂົາເຈົ້າມາດຸດທາງ ແລ້ວກໍໃຫ້ພໍ່ບ້ານມາເບິ່ງຫັ້ນແຫຼະພີ່ນ້ອງ. ພໍ່ບ້ານນາຍບ້ານມາເບິ່ງ ແມ່ນ ເບິ່ງທາງເນາະ. ເຮົາກໍຕ້ອງເຮັດແຕ່ງກັບເຂົ້າກັບນ້ຳໃຫ້ເພິ່ນກິນ ໃຫ້ພໍ່ບ້ານພໍ່ເມືອງຫັ້ນແຫຼະ ເຂົ້າເພນເນາະ. ຊິໄດ້ເອົາແດ່ພີ່ນ້ອງ ກໍໄດ້ ນ້ອງສຸກກໍໄດ້ຊື້ປາເຄິງໃຫຍ່ພີ່ນ້ອງ ໄດ້ປາເຄິງ. ຕິບເຂົ້າເອົາໄປເບິດແລ້ວບໍ່? ບັນຍາກາດ ບໍ່ໄດ້ກິນຈັກເທື່ອຄືກັນແຫຼະ ຄັນບໍ່ຈຳເປັນເນາະ ມັນແພງ. ແມ່ນ ມັນແພງກະແທ້ ມັນໂຕໃຫຍ່ ເອີ ໄດ້ກະໂຕໃຫຍ່ ເອີ ກໍບໍ່ຫານຊື້. ພາພີ່ນ້ອງມາເບິ່ງບັນຍາກາດ ຕອນນີ້ກໍຄືຂົ້ວ ຂົ້ວຊີ້ນ ຂົ້ວເນື້ອ ຂົ້ວເນື້ອປາ. ໜ້ອຍກັບພວກເອົາໃຫ້ມັນອັນນີ້ ຄົນມັນຫຼາຍມັນຊິ ເຮັດຈັ່ງຊີ້ມັນຈຶ່ງຊິແຊບ ເຮົາປຸງມາຂົ້ວມັນບໍ່ໄດ້ ບໍ່ແຊບ. ມັນ ເນື້ອມັນຊິແຂນແດ່ເນາະ ປາເຄິງເນາະ. ແມ່ນ ມັນເປັນຕາແຊບເນາະ. ເປັນຕາປັງຢູ່. ເອີເນາະ ມັນແຂນເດ້ເນື້ອປາອັນນີ້ເນາະ. ບໍ່ໄດ້ຄື ເອົາຖື ເອົາມາ ຊິຖ່າຍໃຫ້ອັນກ້ອງ ມາ ຖ່າຍໂດດເປັນຫຍັງ ຖ່າຍນຳກັນນີ້ແຫຼະ ຄົນລະຊ່ອງຢູ່ແລ້ວ FC ຄົນລະຄົນ. ໃສ່ແລ້ວກົດຈະໄດ້ກົດຊ້ຳອີກເນາະ. ບໍ່ ກົດບາດດຽວມັນກໍໄດ້ລະ. ຕື່ນເນາະ ມັນຍັງບໍ່ທັນໄດ້ປິດຢູ່. ມັນຊິຂຶ້ນເອງ. ມັນຊິເຮັດຄືກູໄດ໋ ເອົາມາເຂົ້າທ້າຍ ຂ້ອຍຊິປິດເອົາ. ເຮັດຈັ່ງຊີ້ບໍ່ນາງນ້ອຍ ເອີ ນີ້ ແນວນີ້ບໍ່ນາງນ້ອຍ ເອີ. ເປັນຫຍັງຄືກັນເລີຍ ວ່າ ເບິ່ງໃຫ້ກູ ໃຫ້ກົດໃຫ້ຖ່າຍ ກໍບໍ່ໄດ້ຖ່າຍອີ່ຫຍັງ ອີແມ່ຈຸບເທົ່າໃດເທື່ອ. ເມື່ອຍຢູ່ແລ້ວ ກໍເວົ້າຈົນເມື່ອຍ. ເວົ້າ ກູເວົ້າ ເວົ້າແຕ່ສຸດຈົນແລ້ວນະ ບໍ່ໄດ້ອີ່ຫຍັງ. ຫົວອັນນີ້ຢູ່ເນາະ ຫົວຊີ ພີ່ນ້ອງກຳລັງຂົ້ວເນາະ. ມັນກະສຸກມາ ຂ້ອຍຄິດວ່າຄົນມາກັບລົດ. ບໍ່ ລົດຈົກລົດຫຍັງຫັ້ນນະ. ໂອ້ ເປັນເຖົ້າແກ່ ຄິດວ່າເຖົ້າເມຍເຈົ້າຂອງລົດວ່າຕິ. ນ້ອງຕີບພີ່ນ້ອງມາແລ້ວ. ພີ່ນ້ອງ ອັນນີ້ອອກປາກ ມາເຮັດ ເອີຍ ມາກິນເຂົ້າຢູ່ນາສາມັກຄີ. ຄັນປານິນຫັ້ນລວກກະໝຸ່ນໂລດຫັ້ນເນາະ. ຂ້ອຍຄິດວ່າມັນຊິເປັນຄືປານິນຫັ້ນນະ ແທ້ໆມັນບໍ່ເປັນຄືປານິນເນາະ. ຄັກເນາະ ປານີ້ເນາະ. ມັນແຂນ ເອີ ເຫັນບໍ່ ເຂົາໄປເຮັດຈຸ່ມເນາະ. ເອີ ປານີ້ສົມລາຄາມັນຢູ່ດອກເນາະ. ຫາຍາກອີກເນາະ ປາເຄິ່ງ. ມັນຢູ່ນ້ຳເລິກ. ມັນເປັນປານ້ຳເລິກເນາະ. ເອົາມາ ເອົາມາ ມັນຕັກຍາກຫັ້ນເດ້ເຮີ້ຍ ກໍຊິວ່າ ເຂົາບໍ່ຫາ ມັນບໍ່ມີກະເຊາະ ອັນນັ້ນເຮົາບໍ່ໄດ້ເອົາມາ. ໂອ້ ມືສັ່ນ. ກິນອີ່ຫຍັງເດ? ກິນອີ່ຫຍັງເນາະ? ຫຶ? ລູກສາວເຮົາແມ່ນ້ຳຄິງກະຫາກະອອກມາພີ່ນ້ອງ ລູກສາວນອນແຕ່ເຊົ້າ ຜູ້ຫາກະຕື່ນ. ໄຂ່ ກິນແດ່ອີ່ແມ່ ກິນແດ່ ມາກິນແດ່. ເອີ ຄິງແຮ ສະມາປ່ອຍຜົມລູກ ຢ່າຊິເຮັດແນວນັ້ນ ໄປເອົາຫວີມາ ແມ່ຊິເກົາຜົມໃຫ້. ກ້ອຍແລ້ວພີ່ນ້ອງ ໂອ້ຍ ເປັນຕາແຊບເວີຍ. ໃສ່ຂ່າ ໃສ່ຂ່ານຳເນາະ ຄັກເນາະ. ເອີ ພິກໜ້ອຍເບິດແລ້ວບໍ່ ຄືຈັ່ງເຫັນຢູ່ໜ້າບັກຫຼາຍໆຢູ່ມື້ນະ. ເອີ ມື້ນັ້ນຂ້ອຍເອົາມາຫັ້ນ ເຂົາຖິ້ມ ເຂົາວ່ານີ້ ເຂົາກິນແລ້ວເຂົາກໍບີຖິ້ມ ບີຖິ້ມ ເນົ່າ ເນົ່າ ເຂົາກິນເບິດກໍມີ ຄົງບໍ່ມີໝາກພິກ. ນີ້ເອົາໄປອັນນັ້ນ ເຂົາກັດອັນ ໃນຖ້ວຍ ມາຊອຍໃສ່ນ້ຳແດ່ ມັນພິກນີ້ບໍ່? ດ່າງກ່ອນເດີ ດ່າງກ່ອນຕົວນີ້ ດ່າງເບິດ ຕົວເຂົາຊິໄປກັດ. ເຜັດໂພດບໍ່ຈັງ ໂອ້ ຊົງຊິແຊບ ເອີ ໂພດບໍ່ເນາະ. ແຊບແລ້ວເຮີ້ຍ ປາແຊບ ກ້ອຍແນວນັ້ນຄືຈະມາເປັນຕາແຊບເນາະ. ລອງເຮັດໃສ່ກ້ອຍແນວໃດກໍມັນກໍຊິແຊບນະ ປາແຊບ. ບໍ່ໃສ່ເຄື່ອງປຸງຫວາ? ແຊບ ຄົນເຮັດບໍ່ແຊບ ຂຶ້ນກັບສີມືເຮີ້ຍ ເຮັດມາກໍໄດ້. ເອີ ອີ່ມຄືເກົ່າ. ຖ້າຊີມ. ໂອ້ ເປັນຕາແຊບ. ເອີ ເປັນຕາແຊບອີ່ຫຼີ. ຜັກໂພະໃສ່ບັດນີ້ເນາະ. ແມ່ນ ກໍກິນອັນນັ້ນ ກ້ອຍປາ ຈັກປາອີ່ຫຍັງ ເພິ່ນຊື້ ຫອມຂ່າເນາະ. ມາພີ່ນ້ອງ ອັນນີ້ພາເຂົ້ານ້ອຍ ອັນນີ້ລູກຈົກເອົາໂລດລູກ ພາເຂົ້ານ້ອຍພີ່ນ້ອງ ໂຕນີ້. ໂອ້ຍ ລູກສາວຂ້ອຍກຳລັງຊິກິນເຂົ້າພີ່ນ້ອງ ຕົກໃຈໜ້ອຍໜຶ່ງ ເພາະວ່າເພິ່ນບໍ່ກິນສອງສາມວັນແລ້ວ ເພິ່ນໄຂ້ເດ້. ໂອ້ ເກັ່ງເຮີ້ຍອີ່ແມ່ ກິນລູກກິນ ກິນໄດ້ຫຼາຍ ໃຫ້ມັນກິນນະ ຕົ້ມຢູ່ບໍ່? ຕົ້ມເຂົ້ານະ ກິນແຕ່ອັນນັ້ນໄຂ່ ອັນນັ້ນອີ່ຫຍັງກໍ ຫຸງເຂົ້າໃສ່ໄຂ່ດາວ. ອັນນີ້ພາເຂົ້າໃຫຍ່ເພິ່ນຢູ່ເນາະ ຜູ້ພີ່ນ້ອງ ພວກຜູ້ໃຫຍ່ເພິ່ນກິນເນາະ. ອັນນີ້ເຮົາມາແບ່ງກິນກັບລູກໆ. ເອົາຈານ ເອີ ເອົາຈານມາໃສ່ແດ່ຕິ ພໍໄດ້ມີກະດູກ ບ່ອນໃສ່ອັນນັ້ນຕອນ. ກິນລູກກິນ ເອົາ ເອົາ ມາເດີພີ່ນ້ອງ ກິນເຂົ້ານຳກັນ. ບ່າວເອກໍບໍ່ກິນເຂົ້າຊ້ຳ. ຈານມີແຕ່ ມີແຕ່ໃບຂາມເນາະ. ມາພີ່ນ້ອງ ແມ່ນ້ຳຄິງກໍຊິໄດ້ຂໍໂຕກິນເຂົ້າກ່ອນເດີພີ່ນ້ອງ. ກໍສຳລັບຄລິບນີ້ກໍຄືຊິຈົບໄວ້ພຽງສ່ຳນີ້ເດີ ເພາະວ່າຍາວເດ້ ແມ່ນ້ຳຄິງຖ່າຍຕັ້ງແຕ່ເຊົ້າໆພຸ້ນເນາະ ຕັ້ງແຕ່ອອກມາເບິ່ງແບ້ພຸ້ນແຫຼະພີ່ນ້ອງ. ກໍມັນບໍ່ຍາວປານໃດ ແມ່ນ້ຳຄິງກໍເລີຍຕໍ່ລອບເພນເລີຍ. ໄປພໍ້ກັນໃໝ່ຄລິບໜ້າພີ່ນ້ອງ.